ທີມງານຂອງເຮົາຜູ້ໜຶ່ງເກີດເຫດບໍ່ຄາດຄິດທຸກຄົນ ໂຕເຫ່ຍກັດນະ ເພາະວ່າລາວດຳນ້ຳເນາະ ຕອນທີ່ລາວຍິງປາ ແລ້ວກະໂຕເຫ່ຍກັດ. ໂອ້ ເລັບກໍຍາວເລີຍ ທຸກຄົນ ເປັນເລື່ອງທີ່ສະຫຼົດໃຈເນາະ ບໍ່ເຄີຍຄິດມາກ່ອນ. ຄົມ ຕ້ອງໄດ້ເປເລີຍທຸກຄົນ ເພາະລາວບໍ່ມີແຮງທີ່ຈະຂຶ້ນແລ້ວ. ໂອ້ ລຳບາກ. ເອົາ ສະບາຍດີທຸກຄົນ ຕອນນີ້ເຮົາຈະໄປຫາປາເດີ ແລ້ວກະປາວ່າຊິໄດ້ບໍ່ ຫຼືວ່າບໍ່ໄດ້ເນາະ ໃຫ້ທຸກຄົນໄປເບິ່ງນຳກັນເລີຍ. ນີ້ຈະເປັນທາງເຂົ້າເດ້ທຸກຄົນ ທາງເຂົ້າທີ່ເຮົາຈະລົງໄປຫາປາເດ້. ຍ່າງແຕ່ນີ້ໄປກະເສຍຫຼັກກະ ປະມານ 2 ຫຼັກເດ້ທຸກຄົນ. ນີ້ ທີມງານເຮົານີ້ ຜູ້ນີ້ຈະເປັນນັກດຳນ້ຳເດ້ທຸກຄົນ. ເອົາເດີທຸກຄົນ ຕອນນີ້ເຮົາກຳລັງຈະເດີນທາງ. ຕ້ອງຄ່ອຍໆໄປເດ້ທຸກຄົນ ຊັນແຮງຂະໜາດເລີຍ. ໂອ້ໂຫ ທາງລົງນີ້ ທາງລົງນີ້ກະ ບັດລົງກະໄຄແນ່ເດ້ ຕອນຂຶ້ນຫັ້ນຕິເນາະ. ກ່ອນທີ່ຈະຮອດນ້ຳກະເຂົ້າປ່າເຂົ້າດົງເດ້ທຸກຄົນ. ນີ້ແຫຼະເສັ້ນທາງໄປຫາປາ. ເອົາລະທຸກຄົນ ຕອນນີ້ເຮົາກະມາຮອດນ້ຳແລ້ວເດ້ ນ້ຳທີ່ເຮົາຈະຫາປາ ຫຼືວ່າຈະຍິງປາ. ນີ້ທຸກຄົນ ອຸປະກອນດຳນ້ຳກະບໍ່ມີຫຍັງຫຼາຍທຸກຄົນ ມີແຕ່ໜ້າເນາະ ແລ້ວໜ້າກາກ ແລ້ວກະໜ້າ ມີແຕ່ສ່ຳນີ້ ແລ້ວກະໂຄມ. ນ້ຳຈະບໍ່ເລິກປານໃດເດ້ທຸກຄົນ. ເອົາເດີທຸກຄົນ ຕອນນີ້ທີມງານກຳລັງຈະລົງໄປຍິງປາແລ້ວເດ້ເນາະ ວ່າເຮົາຈະລຸ້ນນຳກັນວ່າຊິໄດ້ຈັກໂຕເນາະ ເພາະວ່າຈັກໜ້ອຍມັນຄ່ຳມັນມືດເນາະ ພາບກະຈະບໍ່ແຈ້ງແລ້ວເດ້ທຸກຄົນ. ແລ້ວກະບັດຕອນເຂົາເຈົ້າໄດ້ ແລ້ວກະບ່າວຈາງຈະຖ່າຍອີກເທື່ອໜຶ່ງ. ນີ້ທີມງານກຳລັງໄປຍິງປາ ເຂົາຈະໄປຊອກບ່ອນທີ່ເລິກໆ ບ່ອນທີ່ມີປາຫຼາຍເດ້ທຸກຄົນ. ໃຫ້ທຸກຄົນໄປຕິດຕາມນຳກັນເລີຍເດີ ວ່າເຮົາຊິໄດ້ຫຼາຍບໍ່. ຕອນນີ້ທີມງານກຳລັງໃສ່ມອງເດ້ທຸກຄົນ ກຳລັງກາງມອງ. ນີ້ ວ້າວ ທຸກຄົນໄດ້ແລ້ວ ໃສ່ມອງຄາວດຽວຢູ່ເດ້. ນີ້ ໃຫຍ່ເດ້. ກໍແມ່ເທີແມ່ມາແມ່ປະ. ນີ້ທຸກຄົນ ໃຫຍ່ເດ້. ກາງຄືນນີ້ປາອອກຫຼາຍເດ້ທຸກຄົນ ມັນຊອກຫາກິນເນາະ ມັນຊອກຫາກິນ. ແລ້ວກະກາງຄືນນີ້ເຮົາຍິງງ່າຍປາ ບໍ່ຄືກາງເວັນ. ກາງເວັນນີ້ຖ້າມັນເຫັນເຮົາມັນຈະແລ່ນໜີ. ກາງຄືນນີ້ມັນຢູ່ເສີຍໆຢູ່ເດ້ ເຮົາຍິງສະບາຍກາງຄືນ. ນີ້ ໃສ່ຄາວດຽວນີ້. ທຸກຄົນວ່າປາຫຍັງນີ້? ພາສາເຮົາເອີ້ນອາກ້ອຍເດ້ ອາກ້ອຍເນາະ. ນີ້ໃຫຍ່ເຕີບຢູ່ເດ້. ໃສ່ຄາວດຽວນີ້ທຸກຄົນ ບໍ່ຮອດ 5 ນາທີໄດ້ເລີຍ. ນີ້ຖືກໂຕໜຶ່ງອີກແລ້ວ ໄດ້ສອງໂຕແລ້ວເດ້ທຸກຄົນ. ໂອ້ໂຫ ອັນນີ້ກໍຄືອາບນ້ຳແລ້ວກໍກາງມອງ ເລີຍ ແລ້ວກະໄດ້ສອງໂຕໄດ໋ທຸກຄົນ ກະຍັງບໍ່ໄດ້ເບິ່ງໝົດ. ໄດ້ແລ້ວໄດ໋ທຸກຄົນ ນີ້ສອງໂຕ. ໄວໝົດກີ້ ອາກ້ອຍກິເຣງ ອາກ້ອຍກິເຣງເນາະ ພາສາເອີ້ນອາກ້ອຍກິເຣງ. ປານີ້ແຊບໆເດ້ ປາໂຕນີ້ກິນມັນຂະໜາດ. ບໍ່ຮູ້ເນາະ ພາສາລາວເອີ້ນຈັ່ງໃດ. ໂອ້ ສາມໂຕ ໂອ້ ຖືກສາມໂຕແລ້ວ. ໜ້າທີ່ຂອງເຮົາກໍຄືດັງໄຟລໍຖ້າທີມງານເຂົາເຈົ້າມາແຕ່ຍິງປາເດ້ທຸກຄົນ. ນີ້ ເຮົາດັງໄຟຖ້າເຂົາເຈົ້າເນາະ ບັດເຂົາເຈົ້າຍິງແລ້ວກະມັນໜາວເດ້ທຸກຄົນ ກາງຄືນ ແລ້ວກະເຮົາຈະມາຜິງໄຟທີ່ນີ້. ທີມງານຂອງເຮົາຜູ້ໜຶ່ງເກີດເຫດບໍ່ຄາດຄິດທຸກຄົນ ໂຕເຫ່ຍກັດນະ ເພາະວ່າລາວດຳນ້ຳເນາະ ຕອນທີ່ລາວຍິງປາ ແລ້ວກະໂຕເຫ່ຍກັດ. ໂອ້ໂຫ ທຸກຄົນ ເປັນເລື່ອງທີ່ສະຫຼົດໃຈເນາະ ບໍ່ເຄີຍຄິດມາກ່ອນ. ເພື່ອນເຮົາຜູ້ໜຶ່ງເນາະ ລາວດຳນ້ຳ ແລ້ວກະຍິງປາ ແລ້ວກະຖືກໂຕເຫ່ຍກັດຢູ່ທີ່ມືເບື້ອງຂວາ. ກໍເລີຍ ແທ້ຈິງເຮົາກໍບໍ່ຢາກທຳລາຍມັນເນາະ ເຮົາບໍ່ຢາກຈັບ ບໍ່ຢາກແຕະຕ້ອງສັດປະເພດນີ້ ແຕ່ວ່າເຮົາເຫັນຢູ່ໃນໃຕ້ນ້ຳ ມັນຢູ່ໃນນ້ຳ ມັນຊິເຮັດເຮົາກ່ອນ ແລ້ວກໍເລີຍເຮົາຈັບມັນເລີຍບັດນີ້ນະ ເຮົາປ້ອງກັນໂຕກ່ອນ ມັນກັດມືເຮົາເລີຍບັດນີ້. ປາເຮົາບໍ່ໄດ້ ຕາຍແລ້ວບໍ່ນີ້? ຍັງ ຕາຍ ເຮົາມັດປາກມັນ ປາເຮົາກໍບໍ່ໄດ້ເນາະ. ອໍ ທຸກຄົນ ໃຫຍ່ທີ່ສຸດເລີຍ ບໍ່ຄິດບໍ່ຝັນວ່າຊິເກີດເຫດແບບນີ້ໄດ໋ທຸກຄົນ. ນີ້ໝູ່ເຮົາ ໂຕນີ້ກັດເນາະ ແລະຕອນນີ້ເຮົາກະຈະພາໝູ່ເຮົາໄປໂຮງໝໍເດີທຸກຄົນ. ຕຽມຕົວ ຕຽມຕົວ ໃຫຍ່ ຕອນນີ້ເຮົາຈະກັບແລ້ວທຸກຄົນ ສ່ຳນີ້ກ່ອນເດີ. ຄົມ ຕ້ອງໄດ້ເປ້ເລີຍທຸກຄົນ ເພາະລາວບໍ່ມີແຮງທີ່ຈະຂຶ້ນແລ້ວ. ໂອ້ ລຳບາກ. ຂະໜາດເຮົາຍ່າງຊື່ໆ ເຮົາບໍ່ໄດ້ເປັນຫຍັງ ຍັງເມື່ອຍ. ບົນອຳ 3 ໂລ 4 ໂລ 5 ໂລ 5 ໂລເດ້. ຕົວມັນຢູ່ ໜ້າເລັກເຕີບ. ກໍເປັນຄົນດີທີ່ສຸດເລີຍ ເລືອກດີແລ້ວກໍເລືອກດີທີ່ສຸດລະ. ຕອນນີ້ເຮົາກໍມາຮອດເຮືອນແລ້ວທຸກຄົນ ປາເຮົາກໍໄດ້ສ່ຳນີ້ເນາະ ເພາະວ່າບໍ່ໄດ້ຫຼາຍເດ້ທຸກຄົນ ເພາະວ່າເກີດອຸບັດຕິເຫດເນາະ ເພາະວ່າເພື່ອນເຮົາຜູ້ໜຶ່ງບາດເຈັບ ກໍເລີຍຕ້ອງໄດ້ກັບກ່ອນ ກໍເລີຍປາກໍບໍ່ໄດ້ຫຼາຍ ໄດ້ແຕ່ສ່ຳນີ້ທຸກຄົນ. ກໍພໍໄດ້ກິນຢູ່ທຸກຄົນ ກໍປະມານ 40 ໂຕນີ້ແຫຼະ. ໄປຍິງກີ້ໄດ້ສ່ຳນີ້ທຸກຄົນ. ວິກ່ອນກັນນະວິ. ນີ້ໄດ້ໂຕນັ້ນ ແຫ່ຈຳໂຕໝູ່ ໂຕຕະກີ້ບາດແປລຳ ປວນລຳແຫ່ໂຮມ ເຫັນໄໝ ໂອ້ຍ ວັດ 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 ປັ້ງລຳໄປໝໍນີ້ກິຕົງ ກໍຈະກອດ ກໍຈະກອດ ກວ່າແມັດໜຶ່ງເນາະ ກວ່ານະ ແມັດ 3 ແມັດ 4 ຕິ ແຕະຈະຕ້ອງແຕະ ແຕະມາກໍບາດແປລຳ ບາດຍົນ ໂຕເຫຍເລີຍທຸກຄົນ ໂອ້ ໂອ້ ເລັບກໍຍາວເລີຍ. ໄດ້ປະມານ 5 ໂລ. ໂອ້ ເອົາເດີທຸກຄົນ ຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນເດີ ເພາະວ່າທາງເຮົາກໍຢາກພາໝູ່ເຂົ້າໄປໂຮງໝໍນະ ກໍຂໍຝາກກົດໄລ ກົດແຊ ກົດຕິດຕາມບ່າວຈາງ ເພື່ອເປັນກຳລັງໃຈທີ່ຈະເຮັດຄລິບຕໍ່ໆໄປແດ່ເດີ. ເອົາ ສະບາຍດີທຸກຄົນ.